ບາຍດີ, ມື້ນີ້ມາພົບກັນກັບລາຍການຂອງ 108 ເມກາເຮີດອີກເຊັ່ນເຄີຍເນາະ ທີ່ມີຊື່ວ່າ ກຳມະກອນຫ້ອງແອພອດແຄສ. ຂ້າພະເຈົ້າຊື່ມ່ອນ ຮັບໜ້າທີ່ເປັນຜູ້ດຳເນີນລາຍການ. ມື້ນີ້ມ່ອນຈະມາເວົ້າໃນຫົວຂໍ້ ປະຊຸມແບບໃດໃຫ້ມີປະສິດທິພາບ ແລະ ທຸກຄົນໄດ້ສະແດງຄວາມຄິດເຫັນ ແລະ ບໍ່ເສຍເວລາ. ບົດຄວາມນີ້ເປັນບົດຄວາມຂອງປະເທດເພື່ອນບ້ານຂອງເຮົາເອງ ກໍຄືປະເທດໄທ ຂອງເວັບໄຊ The Standard ທີ່ມ່ອນໄດ້ນຳເອົາມາແປ ແລະ ມາຖ່າຍທອດໃຫ້ທຸກຄົນໄດ້ຟັງກັນ. ມີຫຼາຍຄົນຈົ່ມວ່າ ໂອ້ຍ ປະຊຸມອີກແລ້ວ ບໍ່ໄດ້ເຮັດວຽກເຮັດງານ. ບາງຄົນກໍຈົ່ມວ່າ ໂອ້ຍ ເລື່ອງເລັກນ້ອຍຂະໜາດນີ້ບໍ່ຈຳເປັນຕ້ອງປະຊຸມກໍໄດ້, ປະຊຸມຕອນ 5 ໂມງກໍມີ ຕົວະກັນຫວາ. ຫຼາຍຄົນກໍຢາກກັບບ້ານແມ່ນບໍ່? ພະນັກງານອອຟຟິດຫຼາຍຄົນຄືຊິເຄີຍຜ່ານປະສົບການປະຊຸມທີ່ບໍ່ຄ່ອຍມີປະສິດທິພາບ, ໜ້າເບື່ອແດ່, ບໍ່ກ່ຽວກັບຕົວເອງແດ່ ຫຼື ບາງເທື່ອແກ່ຍາວຈົນເກີນໄປ. ແຕ່ເຊື່ອບໍ່ວ່າການປະຊຸມທີ່ດີນັ້ນ ເຮົາສາມາດອອກແບບໄດ້ ຕັ້ງແຕ່ກ່ອນການປະຊຸມ, ລະຫວ່າງປະຊຸມ, ຈົນເຖິງການຕິດຕາມຜົນການປະຊຸມ. ປະຊຸມແບບໃດມັນບໍ່ເວີກ? ຫຼາຍຄົນຮູ້ຢູ່ແລ້ວວ່າປະຊຸມແມ່ນການເອີ້ນຫຼາຍຄົນທີ່ກ່ຽວຂ້ອງມານັ່ງລົມກັນ, ມີທັງແບບເປັນການແຈ້ງການໃຫ້ຮູ້ ຫຼືວ່າຂໍຄວາມຄິດເຫັນທີ່ເຮົາເອີ້ນວ່າ brainstorm. ຫຼາຍຄົນພໍຖືກເອີ້ນປະຊຸມແລ້ວເກີດອາການເບື່ອໜ່າຍ, ບໍ່ຢາກເຂົ້າຮ່ວມດ້ວຍເຫດຜົນຕ່າງໆນານາ, ທັງບັນຍາກາດໃນຫ້ອງປະຊຸມທີ່ຕຶງຄຽດຈົນບໍ່ຮູ້ສຶກເປັນໂຕຂອງຕົວເອງ. ບາງຄັ້ງເມື່ອຢູ່ໃນຖານະຕ້ອງເປັນຄົນພຣີເຊັນ ກໍຈະເກີດອາການຕື່ນເຕັ້ນ ຈົນຄິດວ່າຫ້ອງປະຊຸມນີ້ເປັນດິນແດນທີ່ຕ້ອງຫ້າມ ແລະ ມີບາງເທື່ອທີ່ເຮົາຖືກລາກເຂົ້າໄປນັ່ງຊື່ໆແບບບໍ່ມີສ່ວນກ່ຽວຂ້ອງ. ເຫດຜົນທັງໝົດເຮັດໃຫ້ເກີດຄວາມຂີ້ຄ້ານ ແລະ ບໍ່ຢາກເຂົ້າປະຊຸມ. ສະນັ້ນແຫຼະ ຈຶ່ງມີການລວບລວມຮູບແບບຕ່າງໆຂອງການປະຊຸມທີ່ມັນບໍ່ຄ່ອຍເວີກ ມາແຊໃຫ້ກັນຟັງ ເພື່ອຈະຮູ້ແລ້ວ ແລະ ຢ່າໄປເຮັດ ເພາະມັນບໍ່ເປັນຜົນດີແນ່ນອນ. ໜຶ່ງ, ປະຊຸມແບບບໍ່ມີຫົວຂໍ້. ຫຼາຍເທື່ອທີ່ເຮົາຖືກເອີ້ນປະຊຸມແບບບໍ່ຮູ້ເລື່ອງຫຍັງ, ບໍ່ໄດ້ມີການຕຽມໂຕ, ບໍ່ຮູ້ຊ້ຳວ່າຊິປະຊຸມເລື່ອງຫຍັງ ຫຼື ກ່ຽວຂ້ອງກັບເຮົາບໍ່, ເປັນພຽງແຄ່ການບອກປາກຕໍ່ປາກ ຫຼື ບໍ່ໄດ້ແຈ້ງທາງອີເມວວ່າມື້ນີ້ມີປະຊຸມ. ດ້ວຍຄວາມບໍ່ພຽບພ້ອມຕ່າງໆນານາ ເຮັດໃຫ້ເຮົາບໍ່ສາມາດໃຫ້ຂໍ້ມູນ ແລະ ສະແດງຄວາມຄິດເຫັນໄດ້ເທົ່າທີ່ຄວນ. ບໍ່ມີໄອເດຍດີ ຈົນບາງຄົນຜິດຫວັງໃນຕົວເອງໄປເລີຍກໍມີ. ສອງ, ປະຊຸມແບບຍາວນານທີ່ບໍ່ມີທ່າທີວ່າຈະຈົບລົງຕອນໃດ. ເຊື່ອວ່າຫຼາຍຄົນຄືຈະເຈີປະຊຸມແບບນີ້. ບາງຄົນປະຊຸມກັນແຕ່ເຊົ້າຈຳຄ່ຳ ເບິດພະລັງງານໄປຕາມໆກັນ ຫຼື ບາງເທື່ອບໍ່ໄດ້ປະຊຸມເບິດມື້, ແຕ່ວ່າເນື້ອຫາບາງຢ່າງນະ ສາມາດລົມກັນຈົບພາຍໃນ 1 ຊົ່ວໂມງ, ແຕ່ລາກຍາວເກີນຄວາມຈຳເປັນ. ນີ້ກໍເປັນການປະຊຸມອີກແບບໜຶ່ງທີ່ບັ່ນທອນຫຼາຍຄົນ ຈົນເຮັດໃຫ້ພະນັກງານບໍ່ຢາກເຂົ້າປະຊຸມ. ສາມ, ປະຊຸມຕອນກຳລັງຊິເລີກວຽກ. ເຄີຍເຈີກັນບໍ່ວ່າ ຫົວໜ້ານະເອີ້ນປະຊຸມຕອນ 4 ໂມງ ຫຼື 5 ໂມງແລງ ທັງໆທີ່ເຮົາຕຽມກະເປົາ ໃຈລອຍໄປຫາແຟນທີ່ເຮົານັດກິນເຂົ້າຕອນແລງ ຫຼື ໝູ່ເພື່ອນທີ່ເຮົານັດພົບປະສັງສັນຫຼັງຈາກເລີກວຽກ. ຕອນນັ້ນເຮົາບໍ່ໄດ້ຈົດຈ່ອຢູ່ກັບວຽກແລ້ວ. ການປະຊຸມໃນເວລານັ້ນນະ ເປັນເວລາທີ່ບໍ່ເວີກທີ່ສຸດ. ເພາະນອກຈາກເຮົາຈະບໍ່ໄດ້ໂຟກັສກັບວຽກໃຫ້ເຕັມທີ່ແລ້ວ, ເວລານັ້ນນະເປັນເວລາທີ່ເຮົາເມື່ອຍຈາກການໃຊ້ຄວາມຄິດມາເບິດມື້. ໄອເດຍ ຫຼື ຄວາມຄິດສ້າງສັນບາງຢ່າງກໍບໍ່ໄດ້ສາມາດຄິດ ນະ ເວລານັ້ນໄດ້. ສີ່, ການປະຊຸມແບບບໍ່ມີຜູ້ນຳປະຊຸມ ຫຼື ບໍ່ມີຜູ້ຕັດສິນໃຈ. ການປະຊຸມແບບນີ້ ນອກຈາກມັນຈະແກ່ຍາວລະ ຍັງສ້າງຄວາມເຈັບຫົວໃຫ້ເຮົາອີກ. ເພາະການທີ່ບໍ່ມີຜູ້ນຳ ມັນຈະສ່ຽງເຮັດໃຫ້ປະເດັນໄຂວ້ເຂວ ແລະ ບ່ຽງບຽນໄປທາງອື່ນ. ລົມເລື່ອງນັ້ນແດ່ ລົມເລື່ອງນີ້ແດ່ ແບບບໍ່ມີບ່ອນສິ້ນສຸດ. ບາງເທື່ອກໍບໍ່ມີຜູ້ຕັດສິນໃຈອີກ. ໂດຍສະເພາະການປະຊຸມທີ່ຕ້ອງລະດົມໄອເດຍທັງຫຼາຍຕ່າງໆທີ່ຄິດວ່າດີນະ ສາດເຂົ້າມາແບບບໍ່ມີບ່ອນສິ້ນສຸດ ແລ້ວກໍຍັງບໍ່ມີຜູ້ຕັດສິນໃຈອີກ, ເຮັດໃຫ້ສຸດທ້າຍໄອເດຍທີ່ຖືກກອງລວມກັນຢູ່ບ່ອນຫັ້ນນະ ມັນບໍ່ໄດ້ເອົາໄປເຮັດອີ່ຫຍັງໃຫ້ເປັນຊິ້ນເປັນອັນ. ມັນເປັນສິ່ງທີ່ໜ້າເສຍດາຍຫຼາຍ ຮູ້ບໍ່? ຫ້າ, ປະຊຸມທີ່ລາກເອົາທຸກຄົນມາກອງລວມກັນ. ບໍ່ຮູ້ວ່າແນວຄິດນີ້ເລີ່ມຕົ້ນມາແຕ່ໃສ, ແຕ່ບາງເທື່ອທີ່ເຮົາເຈີປະຊຸມທີ່ລາກເອົາທຸກຄົນທີ່ກ່ຽວຂ້ອງ ແລະ ບໍ່ກ່ຽວຂ້ອງມາລວມຕົວກັນເຕັມໄປໝົດ, ໂດຍເນັ້ນຈຳນວນ, ຊຶ່ງມັນບໍ່ເກີດຜົນດີແນ່ນອນ. ເພາະນອກຈາກຈະເຮັດໃຫ້ຄົນທີ່ເຂົາເຈົ້າຈຳເປັນຕ້ອງສະແດງຄວາມຄິດເຫັນແລ້ວ, ເຂົາສະແດງຄວາມຄິດເຫັນບໍ່ທົ່ວເຖິງ, ແລະ ຄົນທີ່ບໍ່ກ່ຽວຂ້ອງທີ່ຖືກດຶງເຂົ້າມາ, ແທນທີ່ເຂົາເຫຼົ່ານັ້ນຈະເອົາເວລາໄປເຮັດວຽກ ຫຼື ເຮັດຢ່າງອື່ນທີ່ເປັນປະໂຫຍດຫຼາຍກ່ອນ. ສະນັ້ນ, ເ ຂົາຈຶ່ງເວົ້າວ່າ ການປະຊຸມທີ່ດີນະ ສາມາດອອກແບບໄດ້. ຫຼັງຈາກເບື່ອໜ່າຍກັບການປະຊຸມທີ່ມັນບໍ່ເວີກມາຫຼາຍແລ້ວ, ແຕ່ເຊື່ອບໍ່ວ່າຖ້າມື້ໜຶ່ງເຮົາຕ້ອງເປັນຄົນທີ່ຊວນທຸກຄົນເຂົ້າມາປະຊຸມ, ເຮົາສາມາດອອກແບບການປະຊຸມໃຫ້ດີໄດ້. ງ່າຍທີ່ສຸດກໍຄືບໍ່ເຮັດການປະຊຸມຕາມທີ່ມ່ອນເວົ້າຜ່ານມາເມື່ອກີ້ນີ້. ແຕ່ຖ້າຮູ້ສຶກວ່າມັນຍັງບໍ່ເປັນຮູບປະທຳລະ, ລອງມາເຮັດຕາມຂັ້ນຕອນເຫຼົ່ານີ້ເບິ່ງ. ບາງເທື່ອໃນທີ່ສຸດເຮົາອາດຈະເຂົ້າໃຈໄດ້ວ່າໄອເດຍທີ່ດີນະ ມັນມາຈາກການປະຊຸມໄດ້. ໜຶ່ງ, ຍຶດຫຼັກການ 3P. ກ່ອນທີ່ຈະນັດໃຜມາປະຊຸມ, ສິ່ງທີ່ສຳຄັນທີ່ສຸດຄື ເຮົາຕ້ອງເບິ່ງພາບລວມຂອງການປະຊຸມໃຫ້ອອກກ່ອນ. ຖາມຕົວເອງງ່າຍໆ ດ້ວຍຫຼັກການ 3P ຄື P ຕົວທຳອິດ Purpose ຈຸດປະສົງຂອງການປະຊຸມຄັ້ງນີ້ແມ່ນເພື່ອຫຍັງ? P ຕົວທີສອງ Process ເພື່ອໃຫ້ເຫັນຂັ້ນຕອນ, ເຮົາຕ້ອງຮູ້ການປະຊຸມຄັ້ງນີ້ເປັນການປະຊຸມແບບໃດ, ເປັນການແຈ້ງໃຫ້ຮູ້ວ່າເລື່ອງນັ້ນເປັນເລື່ອງໃຫຍ່ຫຼາຍທີ່ຕ້ອງບອກກັນໜ້າຕໍ່ໜ້າ ຫຼື ເປັນການປະຊຸມແບບສະແດງຄວາມຄິດເຫັນ. ເຮົາຈຶ່ງຈະໄດ້ວາງໂຕຜູ້ທີ່ມີຄວາມຮູ້ດ້ານຕ່າງໆ ມາລະດົມໄອເດຍ ເພື່ອໃຫ້ໄດ້ສິ່ງທີ່ດີທີ່ສຸດ. ສ່ວນ P ຕົວສຸດທ້າຍ Products ເປັນສິ່ງທີ່ເຮົາຕ້ອງຕອບໃຫ້ໄດ້ວ່າ ເມື່ອປະຊຸມແລ້ວແລ້ວ ເຮົາຕ້ອງໄດ້ມາຊຶ່ງສິ່ງນັ້ນ ຈຶ່ງເອີ້ນວ່າປະຊຸມປະສົບຄວາມສຳເລັດ. ອາດຈະເປັນໄອເດຍຈາກການລະດົມຄວາມຄິດເຫັນ ຫຼື ເປັນການມອບໝາຍວຽກເພື່ອໃຫ້ຄົນທີ່ກ່ຽວຂ້ອງແຍກຍ້າຍກັນໄປເຮັດວຽກໄດ້. ຖ້າຕອບຕົວເອງໄດ້ຄົບທັງ 3P ເຮົາຈະເຫັນພາບປະຊຸມທີ່ຊັດເຈນຕັ້ງແຕ່ເລີ່ມປະຊຸມ, ລະຫວ່າງປະຊຸມ ແລະ ຫຼັງການປະຊຸມ. ເຊິ່ງຈະເຮັດໃຫ້ຮັດກຸມ ແລະ ເຮັດໃຫ້ການປະຊຸມມີປະສິດທິພາບຂຶ້ນ. ສອງ, ມີຄວາມຊັດເຈນທັງຫົວຂໍ້, ວາລະ ແລະ ຜູ້ເຂົ້າຮ່ວມປະຊຸມ. ຫຼັງຈາກເຮົາເຫັນພາບລວມຂອງການປະຊຸມທັງໝົດແລ້ວ, ຕໍ່ມາເຮົາຕ້ອງຕັ້ງຫົວຂໍ້ໃຫ້ຊັດເຈນ ເພື່ອໃຫ້ຮູ້ວ່າມື້ນີ້ເຮົາຈະປະຊຸມເລື່ອງຫຍັງ. ແຍກແຍະວ່າມີຫົວຂໍ້ຍ່ອຍຫຍັງແດ່ທີ່ເຮົາຕ້ອງເຮັດໃຫ້ສຳເລັດ, ໄລ່ລົງມາເປັນເທື່ອລະຫົວຂໍ້, ເທື່ອລະຫົວຂໍ້. ໂດຍຕ້ອງບໍ່ນອກປະເດັນໃຫຍ່ທີ່ເຮົາຕັ້ງໄວ້. ຈາກນັ້ນ, ຕ້ອງກຳນົດຜູ້ທີ່ເຂົ້າຮ່ວມປະຊຸມ. ຈົ່ງນຶກໄວ້ສະເໝີວ່າຄົນທີ່ເຂົ້າຮ່ວມປະຊຸມຄວນມີໜ້າທີ່ບົດບາດເປັນຂອງຕົວເອງ ແລະ ຕ້ອງກ່ຽວຂ້ອງກັບປະເດັນທີ່ເຮົາເອີ້ນເຂົ້າປະຊຸມ. ການເອີ້ນຄົນຈຳນວນຫຼາຍມາກອງລວມກັນຢູ່ບ່ອນປະຊຸມ ບໍ່ໄດ້ເຮັດໃຫ້ການປະຊຸມມີຄວາມສຳຄັນຂຶ້ນມາ, ແຕ່ຍັງສ້າງຄວາມໄຂວ້ເຂວຢູ່ບ່ອນປະຊຸມອີກ ເຊັ່ນ ບາງຄົນທີ່ບໍ່ກ່ຽວຂ້ອງ, ບໍ່ໄດ້ມີຄວາມຮູ້ໃນດ້ານນັ້ນ, ສະແດງຄວາມຄິດເຫັນເຮັດໃຫ້ທິດທາງຂອງການລະດົມຄວາມຄິດມັນບ່ຽງເບນ ແລະ ຄົນທີ່ກ່ຽວຂ້ອງແທ້ໆ ບໍ່ໄດ້ສະແດງຄວາມຄິດເຫັນເທົ່າທີ່ຄວນ, ເນື່ອງຈາກຕ້ອງແບ່ງເວລາໃຫ້ຄົນອື່ນເວົ້າຢ່າງທົ່ວເຖິງ. ເພາະສະນັ້ນ, ການກຳນົດຄົນ ແລະ ບົດບາດຂອງແຕ່ລະຄົນຈຶ່ງເປັນເລື່ອງສຳຄັນ. ສາມ, ລອງແບ່ງການປະຊຸມເປັນຕອນ. ແບບດຽວກັນກັບໜັງບາງເລື່ອງທີ່ເຮົາເຄີຍເບິ່ງ, ຖ້າເນື້ອເລື່ອງມັນຍາວເກີນກວ່າທີ່ຈະເລົ່າຄັ້ງດຽວຈົບ, ເຮົາອາດຈະຊອຍຍ່ອຍເປັນສອງ ຫຼື ສາມຕອນ. ການປະຊຸມກໍເຊັ່ນດຽວກັນ. ຖ້າເຮົາລອງຂຽນວາລະການປະຊຸມເບິ່ງແລ້ວຮູ້ສຶກວ່າ ມັນມີຫົວຂໍ້ຍ່ອຍຫຼາຍເກີນກວ່າທີ່ເຮົາຈະເວົ້າຄັ້ງດຽວຈົບ, ລອງແບ່ງການປະຊຸມໃຫ້ມັນຫຼາຍກວ່າໜຶ່ງຄັ້ງເບິ່ງ. ແຕ່ລະຄັ້ງຂຽນວາລະໃຫ້ຊັດເຈນວ່າປະຊຸມເລື່ອງໃດແດ່. ມັນອາດຈະເຮັດໃຫ້ເກີດປະສິດທິພາບຫຼາຍກວ່າທີ່ເຮົາຈະປະຊຸມຄັ້ງດຽວຈົບ. ເພາະທຳມະຊາດຂອງຄົນທົ່ວໄປແລ້ວ, ການປະຊຸມທີ່ຍາວນານເກີນໄປ ມັນອາດຈະເຮັດໃຫ້ຄົນເຮົາອ່ອນລ້າ ແລະ ບໍ່ສາມາດໃຫ້ໄອເດຍທີ່ດີໄດ້. ຂໍ້ທີສີ່, ມີຜູ້ນຳການປະຊຸມ. ການມີຜູ້ນຳໃນການປະຊຸມຈະເຮັດໃຫ້ການປະຊຸມເປັນໄປໄດ້ດ້ວຍດີຫຼາຍຂຶ້ນ, ເພາະຈະມີໜ້າທີ່ໃນການໄລ່ໄປຕາມຫົວຂໍ້ຕ່າງໆ, ສາມາດຈັດສັນໃຫ້ທຸກຄົນໄດ້ສະແດງຄວາມຄິດເຫັນຢ່າງເທົ່າທຽມ, ກະຕຸ້ນໃຫ້ຄົນທີ່ນັ່ງງຽບໄດ້ສະແດງຄວາມຄິດເຫັນ, ເບິ່ງແຍງໄກ່ເກ່ຍເວລາເກີດເລື່ອງກະທົບກະທັ່ງກັນລະຫວ່າງການປະຊຸມ, ເບິ່ງແຍງສະຫຼຸບໄອເດຍທີ່ມັນກະແຈກກະຈາຍໃຫ້ມັນເປັນຮູບປະທຳຫຼາຍຂຶ້ນ, ເບິ່ງເວລາເນື້ອຫາສາລະຂອງການປະຊຸມເລີ່ມນອກປະເດັນ, ລວມທັງລວບລວມຄວາມຄິດຂໍ້ຕົກລົງໃຫ້ຊັດເຈນໃຫ້ຜູ້ບັນທຶກການປະຊຸມ, ສະຫຼຸບເປັນເອກະສານແຈກຈ່າຍຫຼັງການປະຊຸມສຳເລັດ, ເຊິ່ງຜູ້ນຳການປະຊຸມອາດຈະບໍ່ແມ່ນຜູ້ຕັດສິນໃຈກໍເປັນໄດ້. ຂໍ້ທີຫ້າ ຂໍ້ສຸດທ້າຍ, ຍອມຮັບເຂົ້າໃຈ ແລະ ລອງປ່ຽນທັດສະນະຄະຕິລະຫວ່າງການປະຊຸມ. ລອງປ່ຽນທັດສະນະຄະຕິການປະຊຸມແບບ brainstorm ວ່າໄອເດຍນັ້ນບໍ່ດີ, ໄອເດຍນີ້ໃຊ້ບໍ່ໄດ້ ຫຼື ຫຼົງໄປຢຽດຄົນອື່ນວ່າບໍ່ເກັ່ງ. ເອົາໃໝ່, ລອງຄິດກັບກັນເບິ່ງ. ລອງຄິດວ່າທຸກໄອເດຍທີ່ທຸກຄົນໃຫ້ມານັ້ນດີທັງໝົດ, ພຽງແຕ່ວ່າອັນໃດທີ່ເປັນໄປໄດ້ຫຼາຍທີ່ສຸດ, ເຮົາຄ່ອຍໆຕັດໄປເທື່ອລະອັນ. ອັນໃດທີ່ໄດ້ຜົນດີກັບກຸ່ມເປົ້າໝາຍຫຼາຍສຸດ. ສຸດທ້າຍແລ້ວ ເຮົາຈະເຫຼືອໄອເດຍທີ່ດີທີ່ສຸດທີ່ຈະໄປພັດທະນາ ຫຼື ນຳໄປສະເໜີລູກຄ້າ. ສ່ວນໄອເດຍອື່ນໆທີ່ເຄີຍຕັດອອກໄປກ່ອນໜ້ານັ້ນ ກໍບັນທຶກເກັບໄວ້. ອາດຈະຍັງບໍ່ເໝາະສົມກັບຜະລິດຕະພັນ ຫຼື ເວລານີ້, ແຕ່ອາດຈະເປັນໄອເດຍທີ່ດີຕໍ່ໄປໃນອະນາຄົດໄດ້. ສ່ວນສິ່ງທີ່ຫຼີກລ່ຽງບໍ່ໄດ້ເລີຍໃນຫ້ອງປະຊຸມກໍຄືການໂຕ້ຖຽງກັນ. ຕ່າງຄົນຕ່າງອາດເຊື່ອວ່າສິ່ງທີ່ຕົວເອງຄິດມານັ້ນດີທີ່ສຸດ, ເລີຍຕອບໂຕ້ກັນເພື່ອຢືນຢັນໃນສິ່ງທີ່ຕົວເອງຄິດ. ແຕ່ລືມໄປວ່າ ເວລາຍ່າງອອກຈາກຫ້ອງປະຊຸມແລ້ວ ທຸກຄົນຍັງເປັນເພື່ອນຮ່ວມງານທີ່ດີຕໍ່ກັນ. ເພາະສະນັ້ນ, ຖ້າຄິດທີ່ຈະຖຽງກັນໃນຫ້ອງປະຊຸມ ເພື່ອໃຫ້ໄດ້ໄອເດຍທີ່ດີທີ່ສຸດ, ກໍຄວນຄິດວ່າສິ່ງທີ່ເກີດຂຶ້ນໃນຫ້ອງປະຊຸມ ກໍຄວນໃຫ້ມັນຈົບຢູ່ຫ້ອງປະຊຸມ. ຢ່າພາມັນອອກມາທາງນອກ ແລະ ຢ່າໃຊ້ເປັນເຫດຜົນໃນການຖຽງກັນຄັ້ງອື່ນໆອີກ. ແລະ ນີ້ແມ່ນຫົວຂໍ້ທັງໝົດໃນມື້ນີ້. ສຸດທ້າຍ, ຂໍຝາກຕິດຕາມລາຍການກຳມະກອນຫ້ອງແອພອດແຄສຂອງມ່ອນໃນທຸກໆວັນສຸກ. ສາມາດຕິດຕາມໄດ້ທີ່ YouTube Channel 108 MHz. ຢ່າລືມກົດ Subscribe ແລະ ກົດຮູບກະລິ່ງ ເພື່ອເປັນການແຈ້ງເຕືອນເມື່ອມີພອດແຄສໃໝ່ໆ ແລະ ຍັງສາມາດຕິດຕາມໄດ້ທີ່ Facebook Fanpage 108 Job ໄດ້ອີກນຳ. ສຳລັບມື້ນີ້, ມ່ອນຂໍຕົວລາໄປກ່ອນ. ສະບາຍດີ.